ສະບາຍດີທ່ານຜູ້ຊົມ ມາພົບກັນອີກແລ້ວເນາະ. ມື້ນີ້ຊິມາໃຫ້ທຸກຄົນໄດ້ເບິ່ງໝາທີ່ເປັນລູກຄ້າໃໝ່ເນາະ ແລ້ວກະບໍ່ໄດ້ຕັດຂົນມາຫຼາຍປີເນາະ ແລ້ວກະເລັບກະຍາວ ຂົນກະຍາວເນາະ ຖ້າຕ້ອງໄດ້ນຳເບິ່ງຄລີນເນາະ ຄລີນຫຼາຍຢ່າງ. ຢາກເບິ່ງບໍ່ ໄປເບິ່ງນຳກັນກ່ອນເນາະ. ນີ້ຄືໝາທີ່ເຂົາບໍ່ໄດ້ຕັດມາເນາະ ບໍ່ໄດ້ຕັດດົນແລ້ວເປັນປີເນາະ ແລ້ວກະມັນດື້ທ່ານຜູ້ຊົມ ຕັດເລັບບໍ່ໄດ້. ມາເບິ່ງເລັບມັນເນາະ ເຂົາເຈົ້າວ່າເລັບຍາວທ່ານຜູ້ຊົມ ໄປເບິ່ງ. ອຸ້ຍເນາະ ຈັບເລັບມັນນີ້ມັນຈະກັດເລີຍເນາະ ເຫັນບໍ່ ເລັບຍາວ. ແລ້ວກະມີເອັກສຕຣາເນາະ ເອັກສຕຣາເນວ ລຸກໆໆໆ ເອັກສຕຣາເນວຢູ່ໃສ? ເບິ່ງ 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 ເອັກສຕຣາເນວ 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 ລຸກໆໆ ບໍ່ໃຫ້ເບິ່ງເນາະ ເລັບມັນຍາວທ່ານຜູ້ຊົມ ນີ້ ບໍ່ໃຫ້ຈັບ. ເບິ່ງໜ້າເພິ່ນ ອຸ້ຍ ເບິ່ງບໍ່ເຫັນເລີຍທ່ານຜູ້ຊົມ. ບັດນີ້ຊ່າງເດັ່ນຊິໄປຕັດເນາະ ຕັດໜ້າຕັດໂຕໃຫ້ເພິ່ນຫຼໍ່ໄປ ໃຫ້ເພິ່ນຫຼໍ່ໆ ທ່ານຜູ້ຊົມເນາະ. ທ່ານຜູ້ຊົມກໍຢາກເບິ່ງແມ່ນບໍ່? ຢາກເບິ່ງຕອນແລ້ວແລ້ວແມ່ນບໍ່? ດຽວຊ່າງເດັ່ນຊິຕັດຊົງໃຫ້ຫຼໍ່ໆເນາະ ກັບບ້ານຈະໄດ້ມີຄວາມສຸກແຮັບປີເນາະ. ໂອເຄ ຢາກເບິ່ງບໍ່? ໄປເບິ່ງນຳກັນເລີຍ. ໂອເຄແລ້ວແຫຼະທ່ານຜູ້ຊົມ ຂ້ອຍຫຼໍ່ບໍ່ທ່ານຜູ້ຊົມ? ແຮນຊຳບອຍ ແຮນຊຳບອຍເບບີ ແຮນຊຳບອຍ. ເບິ່ງເລັບ ເລັບເພິ່ນ ປາດໂທ້ ເລັບຍາວທ່ານຜູ້ຊົມ. ໂອເຄ ຈົບເນາະ ຖືວ່າບໍ່ໂດນກັດ ປອດໄພ. ໂອເຄ ໂອເຄ ບາຍບາຍ ບາຍບາຍທ່ານຜູ້ຊົມ ບາຍບາຍ.